ເອີ ນີ້ແຫຼະຄອຍນ້ຳຈູນເຂົາວ່າ ເບິ່ງນຳກັນເດີ ຈູນ ຈູນ. ລະຫວ່າງເຊກອງ. ນອນຢູ່ສະໜາມກອບເລີຍ. ກຽມກຳລັງຊິອອກສະໜາມ. ນີ້ມື້ນີ້ເຊຟເພິ່ນບໍ່ໄປນຳ. ບໍ່ເຫັນຕົວເອງອີກ. ໂອ້ ຕອນນີ້ທີມງານກຳລັງຍ່າງລົງພູ ໄປເບິ່ງຈຸດ. ແບບນີ້ແຫຼະເຂດແດນເຮົາກັບ ໄດ້ຫຼາຍຢູ່ບໍ່? ເຂົາຮ່ອນຖ້ຽວໜຶ່ງ. ອັນນີ້ນີ້ເຂົາຈົກເຮັດຫຍັງນີ້ ແນວນີ້? ເບິ່ງທິວທັດພູກອງຈອງ. ຕອນນີ້ເວລາປະມານ 11 ໂມງເຄິ່ງ ແຕ່ວ່ານ້ຳໝອກກໍຍັງເຕັມຢູ່ເນາະ. ຢູ່ເບື້ອງໜ້າພຸ້ນເນາະ ອ່າງເກັບນ້ຳເຊກະໝານໜຶ່ງ. ເປັນອ່າງທີ່ໃຫຍ່ອັນດັບໜຶ່ງຂອງແຂວງອັດຕະປື, ມີກຳລັງຜະລິດໄຟຟ້າໄດ້ຮອດ 230 ເມກາວັດ. ຕອນນີ້ນ້ຳກໍບົກຫຼາຍເຕີບ. ນ້ຳໝອກຍັງກົວຖີບຢູ່. ມີສຽງນ້ຳຕົກຕາດຢູ່ເບື້ອງລຸ່ມນີ້. ຄວາມສູງຂອງເຂດພູກອງຢອງນີ້ເນາະ 1168 ເນາະ ເບິ່ງ GPS ຄວາມສູງຈາກລະດັບໜ້ານ້ຳທະເລ 1171 ຄ່າຜິດດ່ຽງ 2 ແມັດ ຖືວ່າສູງເຕີບ. ພູໜ່ວຍນີ້ມີແຕ່ຄຳເນາະ ເຂົາຊິເຮັດເຂດຂຸດຄົ້ນບໍ່ຄຳ ພູກອງຢອງ. ນາຍບ້ານ ທາງໄປພຸ້ນ ທາງໄປໃສພຸ້ນ? ແມ່ນເດ້ ທາງເດ້. ທາງເຂົາໄປໃສນະ? ຕໍ່ໄປກໍຊິເປັນເມືອງແຫຼະແຖວນີ້ ເມືອງຂຸດຄົ້ນບໍ່ແຮ່ ເມືອງຄຳ.